ຫວຽດນາມ-ລາວ ຊື່ສັດໃນຄວາມເຊື່ອໝັ້ນອັນດຽວກັນ. ອີງຕາມການເຊື້ອເຊີນຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໃນວັນທີ 5 ກຸມພານີ້, ທ່ານ ໂຕເລິມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ຈະເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະດັບລັດຢ່າງເປັນທາງການ. ການເດີນທາງມາສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ເກີດຂຶ້ນຫຼັງຈາກສຳເລັດກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ເພື່ອຢືນຢັນຢ່າງຊັດເຈນເຖິງຄວາມສຳຄັນສູງສຸດໃນນະໂຍບາຍການຕ່າງປະເທດຂອງຫວຽດນາມ, ພ້ອມທັງເປັນການຜັກດັນຄວາມສຳພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ການເຊື່ອມໂຍງຍຸດທະສາດລະຫວ່າງສອງປະເທດໃຫ້ແໜ້ນແຟ້ນຂຶ້ນກວ່າເກົ່າ. ອະນຸສາວະລີພັນທະມິດການຕໍ່ສູ້ລາວ-ຫວຽດນາມທີ່ແຂວງຈຳປາສັກ, ໂຄງການທີ່ສາທາລະນະລັດສັງຄົມນິຍົມຫວຽດນາມໃຫ້ການສະໜັບສະໜູນ, ບູລະນະ ແລະ ໄດ້ເປີດໃຊ້ຢ່າງເປັນທາງການໃນປີ 2025 ບໍ່ພຽງແຕ່ເປັນການລຳນຶກເຖິງການເສຍສະຫຼະອັນສູງສົ່ງຂອງວີລະຊົນຜູ້ເສຍສະຫຼະຊີວິດເທົ່ານັ້ນ, ແຕ່ຍັງເປັນການເຕືອນໃຈໃຫ້ແກ່ຄົນຮຸ່ນໃໝ່ ໃຫ້ຈົດຈຳປະຫວັດການຕໍ່ສູ້ເພື່ອເອກະລາດ ແລະ ເສລີພາບຂອງສອງຊາດອ້າຍນ້ອງ. ພົນໂທ ທອງລອຍ ສີລິວົງ ອະດີດຮອງລັດຖະມົນຕີກະຊວງປ້ອງກັນປະເທດ ກ່າວວ່າ, ອະນຸສາວະລີພັນທະມິດການຕໍ່ສູ້ນີ້ ບໍ່ພຽງແຕ່ໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມສ້າງ, ຮັດແໜ້ນ ແລະ ສົ່ງເສີມຄວາມສຳພັນມິດຕະພາບອັນຍິ່ງໃຫຍ່ເທົ່ານັ້ນ, ແຕ່ຍັງເປັນຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ. ໃນອະດີດ, ສອງຊາດເຄີຍຄຽງບ່າຄຽງໄຫຼ່ກັນຕໍ່ສູ້ເພື່ອຊິງເອກະລາດ, ອຳນາດອະທິປະໄຕ, ເພື່ອສັນຕິພາບ ໄດ້ຮັບການສ້າງຕັ້ງຂຶ້ນ. ສອງຊາດກໍຍັງຄົງຄຽງຂ້າງກັນໃນພາລະກິດການສ້າງສາ ແລະ ພັດທະນາປະເທດຊາດ. ປັດຈຸບັນ, ສາທາລະນະລັດສັງຄົມນິຍົມຫວຽດນາມ ເປັນຄູ່ຄ້າອັນດັບສາມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ປີ 2024 ມູນຄ່າການຄ້າສອງຝ່າຍບັນລຸ 2.25 ຕື້ໂດລາສະຫະລັດ, ເພີ່ມຂຶ້ນ 37 ສ່ວນຮ້ອຍ ຖ້າທຽບໃສ່ປີ 2023. ຫວຽດນາມເປັນນັກລົງທຶນລາຍໃຫຍ່ຂອງລາວ ດ້ວຍມູນຄ່າຈົດທະບຽນປະມານ 7 ຕື້ໂດລາສະຫະລັດ ໃນຈຳນວນ 282 ໂຄງການ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ກ່າວວ່າ, ປັດຈຸບັນຫວຽດນາມ ແລະ ລາວ ກຳລັງປະສານງານເພື່ອດຳເນີນໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ໂຄງການລົດໄຟວຽງຈັນ-ວູງອ່າງ. ທັງໝົດນີ້ແມ່ນໂຄງການເຊື່ອມໂຍງຄົມມະນາຄົມທີ່ສຳຄັນ ແລະ ມີລັກສະນະຍຸດທະສາດ, ການພັດທະນາໂຄງສ້າງພື້ນຖານ, ພະລັງງານ ແລະ ຂະແໜງການອື່ນໆ ລະຫວ່າງລາວ-ຫວຽດນາມ ຈະປະກອບສ່ວນເສີມສ້າງການພັດທະນາທາງພາກພື້ນອາຊຽນ. ການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງທ່ານ ໂຕເລິມ ໃນຄັ້ງນີ້ ຈະຢືນຢັນອີກຄັ້ງໜຶ່ງເຖິງຄວາມມຸ່ງໝັ້ນຂອງສອງຝ່າຍໃນການສືບຕໍ່ເຮັດໃຫ້ເນື້ອໃນຂອງຄວາມສຳພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ການເຊື່ອມໂຍງຍຸດທະສາດລາວ-ຫວຽດນາມ ໃຫ້ເກີດຜົນເປັນຮູບປະທຳ. ທ່ານ ຫວຽນ ແມງເກືອງ ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ກ່າວວ່າ, ໃນການຢ້ຽມຢາມຄັ້ງນີ້, ຜູ້ນຳທັງສອງປະເທດຈະຮ່ວມກັນປຶກສາຫາລື ແລະ ເປັນເອກະພາບກັນໃນຫຼາຍທິດທາງ ແລະ ຫຼາຍບັນຫາທີ່ສຳຄັນ ເພື່ອນຳໃຊ້ເຂົ້າໃນການປະກອບສ່ວນຮ່ວມມືໃໝ່, ໂດຍສະເພາະການເຊື່ອມໂຍງຍຸດທະສາດ, ພ້ອມທັງປະສານງານຊ່ວຍເຫຼືອກັນ ເພື່ອດຳເນີນແຜນການຂອງກອງປະຊຸມໃຫຍ່ຂອງແຕ່ລະປະເທດ. ເຊິ່ງຜົນໄດ້ຮັບເຫຼົ່ານັ້ນຈະສົ່ງຜົນສະທ້ອນໃຫ້ເຫັນຢ່າງແທ້ຈິງວ່າ ຄວາມສຳພັນລະຫວ່າງສອງພັກ, ສອງລັດ ມີພະລັງ ແລະ ຄວາມເຂັ້ມແຂງຢ່າງຍິ່ງ. ຈາກຄວາມເລິກເຊິ່ງທາງປະຫວັດສາດສູ່ວິໄສທັດອະນາຄົດ, ຫວຽດນາມ ແລະ ລາວ ຍັງຄົງຄຽງຂ້າງກັນໃນການເຊື່ອມໂຍງຍຸດທະສາດອັນໝັ້ນຄົງ, ບ່ອນທີ່ຄວາມເຊື່ອໝັ້ນ, ຄວາມກະຕັນຍູ ແລະ ຜົນປະໂຫຍດໄລຍະຍາວ ລວມເຂົ້າເປັນອັນໜຶ່ງອັນດຽວກັນ.